ສະບາຍດີເນາະ. ນີ້ເຮົາເຂົ້າມາຕະຫຼາດເນາະ ກະຊິມາຊື້ເຄື່ອງ ປະມານກະບ່າຍ ຕະຫຼາດ ອັນເຮົາມາກະບ່າຍພຸ້ນນີ້ເນາະ. ອັນອ້າຍສົມສີ ອັນນີ້ຕະຫຼາດຫຍັງ? ອັນ ຕະຫຼາດລາວໂອຊີ. ຮະ? ຕະຫຼາດລາວໂອຊີ. ລາວໂອຊີ. ໂອຊີ. ລາວໂອຊີເນາະ. ກະໃນຕະຫຼາດນີ້ມີຄົນລາວ ແລ້ວກະຄົນຫວຽດບໍ່ຂາຍເຄື່ອງ? ຄົນຫວຽດລາວ. ເຮົາກະຊິມາຣີວິວເນາະ ສະຖານທີ່ຕະຫຼາດ ຕະຫຼາດກະຄືຈຸດຂາຍເນາະ ມາກັບອ້າຍເພິ່ນ ກະຊິຣີວິວເນາະ. ອ້າຍຢູ່ນີ້ພໍຮູ້ດີເນາະ ກັບຕະຫຼາດນີ້ເນາະ. ເພິ່ນໃນຕະຫຼາດນີ້ ເພິ່ນຈະຂາຍຫຍັງແດ່ເປັນສ່ວນຫຼາຍ? ຂາຍອາຫານທະເລ ຂາຍຂອງກິນສຸກ ແລ້ວກະທຸກສິ່ງທຸກຢ່າງ ໃນນີ້ເນາະ. ດຽວເຮົາຊິພາໄປເບິ່ງເພິ່ນ ຈຸດທີ່ເພິ່ນຂາຍອາຫານສຸກເນາະ ກະຄື ໄກ່ກະບໍ່ສຸກ ໄກ່ກະບໍ່ສຸກ. ກະມີຫຼາກຫຼາຍເນາະ. ເພິ່ນເປີດນີ້ຈັກໂມງ? 24 ຊົ່ວໂມງ. 24 ຊົ່ວໂມງເລີຍເນາະ. ເຮົາຊິໄປທາງໃດຕໍ່? ຊື້ເຂົ້າ. ມື້ນີ້ເຮົາຊິມາຊື້ເຂົ້າກິນເນາະ. ຂໍອະນຸຍາດ ໂດຍ ຖ່າຍຄລິບນຳ. ເອົາເຂົ້າສຸກມາ. ອັນ ຂາຍຈັ່ງໃດເນາະ ອັນນີ້ເນາະ? ຖົງລະ 10 ພັນ. ຕາມຊຸດ 10 ພັນເນາະ. ໂດຍ. ກະມີອັນນີ້ກ້ອຍຫອຍເນາະ. ອັນນີ້ກ້ອຍຫອຍກັນບໍ່? ໃສ່ໝາກດິນໄມ້ເນາະ. ໂອເຄ. ເອົາເຂົ້າເທົ່າໃດເຈົ້າ? ຂໍອະນຸຍາດຈັກໜ້ອຍເດີ ຖ່າຍຄລິບຈັກໜ້ອຍ. ອັນນີ້ຄືສະຖານທີ່ຂາຍຂອງເພິ່ນເນາະ ກະຊິປະມານນີ້ເນາະ. ຈະຊື້ຫຍັງນີ້? ຫື? ຈະຊື້ຫຍັງນີ້? ຊື້ເຂົ້າ ຊື້ເຂົ້າກິນ ຊອກກິນເຂົ້າ ມີກິນເຂົ້າ. ເອົາກ້ອຍຫອຍໃສ່ໝາກດິນໄມ້ໃຫ້ເຮົາຖົງໜຶ່ງເດີ. ເຈົ້າ. ກັບເຂົ້າ 5 ພັນ. ສະບາຍດີເນາະ ກະຊິມາຣີວິວຕໍ່ເນາະ. ເອື້ອຍ ຈຸດອັນນັ້ນ ອ້າຍເອື້ອຍເປີດນີ້ຈັກໂມງເນາະ? ເປີດນີ້ຫວາ? ແມ່ນ. ເຊົ້າ 4 ໂມງ ແລ້ວແຕ່. ປິດຈັກໂມງ? ປິດຫວາ? ແມ່ນ. ປະມານສວຍໆ ແລງໆ ນີ້ກະປິດລະ. ເອີ ເພາະແຕ່ມັນຫາກຂາຍດີຕິເນາະ. ບາງມື້ ຈັນເຖິງສຸກ ອັນ ແລ້ວເສົາອາທິດ ຈຸດໃດຂາຍດີກວ່າ? ຂ້ອຍເອົາ 10 ພັນເຂົ້າ. ພັນເລີຍເນາະ. ວັນຈັນກັບວັນສຸກຂາຍດີຢູ່ຕິເນາະ? ເອີ ມັນຂຶ້ນກັບວ່າ ອັນ ແຕ່ວ່າຮ້ານຄ້າມາຫຼາຍບໍ່ ມາຫຼາຍແລ້ວເຮົາກໍຈະບໍ່ໄດ້ຂາຍດີປານໃດ. ໂອ້. ອາດຈະເຂົ້າບໍ່ເຈົ້າ? ແມ່ນໆ. ຮ້ານຄ້າມາໜ້ອຍເຮົາກໍເອົາໄດ້ຂາຍໜ້ອຍໜຶ່ງ. ເຈົ້າ. ແມ່ນ ມື້ນີ້ເຮົາຈະມາຊື້ອັນນີ້ກິນເນາະ ກ້ອຍຫອຍໃສ່ໝາກດິນໄມ້ເນາະ. ຖົງເທົ່າໃດ? 10 ພັນກີບ. 10 ພັນເນາະ ກັບເຂົ້າ 5 ພັນ. ຮ້ານອາຫານເພິ່ນນີ້ກະແຊບເນາະ ກະສາມາດມາຊິມມາສັ່ງໄດ້ເດີ ນີ້ເດີ ແມ່ຄ້າໃຈດີ. ກະເຮົາໄດ້ຊື້ເຄື່ອງເພິ່ນເປັນທີ່ຮຽບຮ້ອຍເນາະ ໃນຈຳນວນເງິນ 15 ພັນກີບເນາະ. ເດີ ແມ່ຄ້າເພິ່ນໃຈດີເດີ. ໃຈເດີ. ກະມາແວະຊື້ນຳເພິ່ນໄດ້ເນາະ. ດຽວເຮົາໄປກ່ອນເດີ ຂອບໃຈຫຼາຍໆ. ຂອບໃຈຫຼາຍ ໆ. ເຮົາກະຊິໄປໂຊນນັ້ນຕໍ່ເນາະ. ນນີ້ກໍຂາຍເຄື່ອງສຸກຄືກັນ. ກໍມີຫຼາກຫຼາຍຄົນເນາະ ທັງຄົນລາວ ແລະ ຄົນຕ່າງຊາດເນາະ ທັງໄທ ທັງຫວຽດ ທັງກໍມີເນາະ. ໂຊນນີ້ກໍຄືເພິ່ນຈະຂາຍປະເພດເຂົ້າປຽກ ປະເພດເຝີເນາະ. ກໍສາມາດມາແວະຊົມຊື້ສັ່ງໄດ້ເນາະ. ຂາຍຈັ່ງໃດນີ້? ທາງອ້າຍເພິ່ນກໍໄດ້ຊື້ໄປແລ້ວເນາະ ໄຂ່ປານີ້ກໍ 10 ພັນກີບ. ໂຕຕະຫຼາດສົດບັດນີ້ ບັດນີ້ເຮົາຊິມາເລາະຕະຫຼາດຊະ ຕະຫຼາດສົດ ຕະຫຼາດສົດເນາະ. ຈຸດໃດ? ນີ້ ຕົວນີ້ກໍເອົາໄປ 14. ກະຊິມາຣີວິວເນາະ ຕະຫຼາດຂອງ ສປປ ລາວເຮົາ ປະມານນີ້ເນາະ. ເປີດກ້ອງຫຼັງແລ້ວເດ້ ກ້ອງໜ້າ ໃສ່ກ້ອງຫຼັງ. ໂຊນນີ້ຈະເປັນໂຊນເພິ່ນຂາຍຫຍັງໂຊນ? ຂາຍເລື່ອງໝາກໄມ້ ເລື່ອງຜັກ ມີຄົບຊຸດເນາະ. ອັນສາມາດມາແວະຊົມມາຊື້ຂອງໄດ້ເນາະ ເພາະວ່າຈຸດນີ້ມັນກໍຂາຍ. ອັນຈຸດນີ້ຊື່ວ່າຈັ່ງໃດວະ? ລືມລະ. ຈຸດນີ້ນີ້ ນີ້ນະ ຕະຫຼາດສົດ ຕະຫຼາດສົດເນາະ. ຢູ່ເມືອງຫຍັງລະ? ເມືອງສີໂຄດຕະບອງ ຕະຫຼາດລາວຊີ ຕະຫຼາດລາວຊີ ເມືອງສີໂຄດຕະບອງ ຂຶ້ນກັບນະຄອນຫຼວງເນາະ. ນະຄອນຫຼວງວຽງຈັນເນາະ. ຈຸດຂາຍພີ່ນ້ອງ ຕະຫຼາດຂາຍເນາະ. ຂໍອະນຸຍາດ ມື້ກໍບໍ່ກິນເຂົ້າ ແຕ່ວ່າກັນບໍ່ກິນ ກິນອາຫານ ຈະບອກວ່າສົມມາ ບໍ່ເຄີຍເປັນຈັກເທື່ອ. ມັນກໍມີຫຼາກຫຼາຍສິນຄ້າເນາະ. ມັນກໍເປັນໂຊນຂາຍໝາກອຶເນາະ ຂີງຂ່າ ມີຜັກຕູນ. ມັນກໍຊິເລາະໄປເລື້ອຍໆເນາະ. ອັນ ອ້ອຍເນາະນີ້ ອ້ອຍ ໃຫຍ່ແທ້ອ້ອຍ ບໍ່ເຄີຍເຫັນຈັກເທື່ອເດ້. ສິນຄ້າແຕ່ລະຢ່າງເພິ່ນກໍ ເພິ່ນຈະຕິດປ້າຍລາຄາເນາະ ຂາຍເປັນກີບ. ຕອນນີ້ກໍຝົນຕົກແດ່ເນາະ ຝົນຕົກ. ຊື້ໜໍ່ໄມ້ປະ? ບໍ່ນະ. ປະມານບ່າຍໂມງ ເຂົາກໍຈະໄປນີ້ ເຂົາຂາຍທຸກສິ່ງທຸກຢ່າງເລີຍ. ເອົ້າ ຊ່ວງເຊົ້າກັບຊ່ວງແລງມັນຈະຕ່າງກັນເນາະ. ຊ່ວງແລງນີ້ເພິ່ນຈະຂາຍຫຍັງບໍ່? ຊ່ວງແລງມັນມີແບບວ່າ ເລື່ອງໝາກແຕງບໍ່ ເລື່ອງຜັກ ແບບຜັກສົດໆນະ. ຊ່ວງແລງເນາະ. ເພິ່ນປິດຈັກໂມງຕະຫຼາດນີ້? ບໍ່ໄດ້ປິດນະ 24 ຊົ່ວໂມງ ຕະຫຼອດ 24 ຊົ່ວໂມງເລີຍເນາະ. ໂອເຄ ເຮົາຊິເຂົ້າໄປໂຊນນີ້ຕໍ່. ພາເລາະຕະຫຼາດເນາະມື້ນີ້ເນາະ. ອ້າຍສົມສີເພິ່ນພາເລາະ ເຮົາກໍຊິມາຖ່າຍຣີວິວຈຸດ. ໂອ້ ໝາກອຶໃຫຍ່ເດີພີ່ ໝາກອຶໃຫຍ່. ອ້າຍເຂົ້າມາຊື້ຢູ່ນີ້ຕະຫຼອດແລ້ວເນາະ. ມີແບບອັນນັ້ນ ຈຸດຊື້ເປັນພິເສດບໍ່? ມີ ແຕ່ວ່າ ມື້ນີ້ເພິ່ນປິດຮ້ານໄວ້. ໂອ້ ກໍເລີຍໄປຊື້ຈຸດອື່ນເນາະ. ແມ່ນ. ກະເຄື່ອງໃນນີ້ກໍມີຄົບຖ້ວນສົມບູນເນາະ ກໍສາມາດມາເລາະຊື້ໄດ້ເນາະ ອັນນີ້ທີ່ຕະຫຼາດຢູ່ ສປປ ລາວເນາະ. ກະຂຶ້ນກັບນະຄອນຫຼວງ ຕະຫຼາດນີ້ເພິ່ນໄດ້ເປີດ 24 ຊົ່ວໂມງເນາະ ສາມາດມາແວະຊື້. ກະນີ້ກະເປັນໂຊນພວກຂາຍພວກພືດນັ້ນ ແກ່ນພັນເນາະ. ກະເຮົາຊິເລາະໄປຕໍ່ເລີຍເນາະ ໄປພຸ້ນອີກເນາະ. ເຄື່ອງກໍມີຄົບສົມບູນເນາະ ສາມາດມາເລາະຊື້ຊົມທານເນາະ. ຄົນຂາຍມີແຕ່ຄົນໃຈດີໆເດີ ສາມາດມາຊົມມາຊື້ໄດ້ເນາະ. ເຄື່ອງກິນ ຂ້າພະເຈົ້າກໍໄດ້ຊື້ມາໃນຈຳນວນ 15,000 ກີບເນາະ. ໄປຊົນ ມື້ນີ້ວັນທີ 26 ແລ້ວເນາະ 26 ເດືອນສິງຫາ 2024 ເຮົາມາເລາະຕະຫຼາດກັບອ້າຍສົມສີເພິ່ນເນາະ ກັບຫົວໜ້າເພິ່ນແຫຼະ ມາກັບຫົວໜ້າ ກະຊິປະມານນີ້ເນາະ ກໍມີຫຼາຍຢ່າງ ຫຼາກຫຼາຍ. ໜ້າແຊບຂະໜາດ. ອັນນີ້ຈະເປັນອັນນັ້ນ ຜັກອັນນັ້ນ 35,000 ຕຸກ ກວາງຕຸ້ງ ກວາງຕຸ້ງເດ້ ຜັກກະເຄີຍຊື້ ຜັກຈະໄດ້ກິນລວກຈ້ຳແຈ່ວ. ໂລເທົ່າໃດເນາະ ຂາຍນີ້ເນາະ? 35 ເດີ. ໂອ້ 35 ເນາະ 35,000 ກີບເນາະ. ເອົາຫວາ? ໄດ້ແລ້ວ ຂອບໃຈເດີ. ຕິບເຂົ້າງາມ. ໂອ້ ຕິບເຂົ້າງາມ ຕິບເຂົ້າໂຄດງາມເລີຍເຈົ້າ. ຂາຍເປັນມັດ ຫຼືຂາຍເປັນໂລ? ເພາະວ່າເຈົ້າເປັນໂລກໍໄດ້ສັ່ງຄືເກົ່າ ເປັນມັດກໍໄດ້ສັ່ງຊີ້ນະ. ສະບາຍດີນະ ເຮົາກໍໄດ້ຖ່າຍເປັນລຽວໆເລີຍເນາະ. ອັນຈຸດທີ່ເພິ່ນຂາຍເຄື່ອງປະເພດອາຫານທະເລນີ້ວາງຈຸດໃດເນາະ? ໂອ້ ກາຍແລ້ວ. ສະແດງວ່າຈຸດນັ້ນເຮົາຈະບໍ່ໄດ້ໄປເນາະ ເຮົາຈະໄປແຕ່ຈຸດຂາຍເຄື່ອງອັນພາຍໃນປະເທດເຮົາເອງເນາະ. ອັນນີ້ເຮົາມາທາງອອກແລ້ວ. ຊ່ວງນີ້ສະແດງວ່າເຮົານີ້ຊິເລີ່ມກັບແລ້ວເນາະ. ແມ່ນ. ຕອນນີ້ເຮົາເລາະທົ່ວແລ້ວເນາະ ຕະຫຼາດເນາະ ກໍຊິປະມານສວຍງາມຫຼາຍ. ກໍວິວກໍຊິປະມານນີ້ເນາະ. ໜ່ວຍ 8,000 ບໍ່? ອັນນີ້ຂາຍເປັນໂລຫວານີ້? ໂລ 8,000. ຄິດວ່າເປັນໜ່ວຍ. ບໍ່ໄດ້ຂາຍເປັນໜ່ວຍເນາະ? ແມ່ນ. ມັນບໍ່ຮອດ ຄັນໜ່ວຍມັນບໍ່ຮອດໂລ. ແຕງໃຫຍ່ເນາະ. ເອົາຫວາ? ເອົາຫວາ? ເອົາສອງໜ່ວຍອັນ 8,000 ກໍໄດ້. ເອົາບໍ່? ເອົາ. ເອົາບໍ່ເອົາຫະ? ບໍ່ເອົາຫວາ? ອ້າຍຊິເອົາຫວາ? ໄດ້ລະ. ຢ່າລະເອື້ອຍ ຂອບໃຈຫຼາຍເດີ. ມາໄລຟ໌ສົດພ້ອມ ຄົນເຊົ້າ. ເຮົາກໍໄດ້ເດີນໜ້າຕໍ່ໄປເນາະ ເລາະຖາມຕະຫຼອດ. ເຄື່ອງແຕ່ລະອັນເພິ່ນໄດ້ຕິດປ້າຍລາຄາໃສ່ຮຽບຮ້ອຍແລ້ວ. ເພິ່ນຂາຍໃນນີ້ມີທັງເຄື່ອງ ອັນນັ້ນທີ່ພືດຜັກທີ່ປູກເອງ ແລະ ເກັບຕາມທຳມະຊາດເນາະ. ເພິ່ນກໍໄດ້ຊື້ໝາກແຕງໄປເນາະ ແຕງກໍຈຸດນີ້ຖືກທີ່ສຸດເນາະ ກໍຄືໂລ 5000 ເນາະ. ແມ່ນ ໂລ 5000 ກໍເພິ່ນຂາຍຖືກທີ່ສຸດເນາະ ແມ່ຄ້າເພິ່ນກໍໃຈດີເນາະ ກໍສາມາດມາຮັບຊື້ເພິ່ນໄດ້. ຊື້ຈັກໂລ? ໂລໜຶ່ງ ພໍດີ ຊື້ໂລໜຶ່ງເນາະ. ຊື້ຫຼາຍເຕີບ ຫຼືວ່າເລາະມາດົນເຕີບແລ້ວ? ໂອ້ຍ ໂອ້ຍ ນີ້ເນາະ ໝົດເປັນແສນລະ ໝົດເປັນແສນ ເຄື່ອງໜ້ອຍດຽວເນາະ ປະມານແສນກີບເດີ ບໍ່ແມ່ນແສນຫຍັງເດີ. ເບິ່ງເງິນແສນກີບອີກ ເງິນແສນກີບໄດ້ເຄື່ອງໜ້ອຍດຽວເນາະ. ເຮົາກະກັບມາຮອດຈຸດທີ່ເຮົາຝາກລົດຮຽບຮ້ອຍແລ້ວເນາະ ກະເລີ່ມຊິໄດ້ກັບບ້ານ ກັບຫໍພັກເນາະ. ຈຸດທີ່ເພິ່ນຝາກລົດເນາະ ກະປະມານ ອັນລົດນີ້ຄັນເທົ່າໃດວະ ເຮົາຝາກນີ້? ຈຸດນີ້ເນາະ ຝາກລົດກະບໍລິການດີເນາະ ກະບໍ່ແພງປານໃດ ກະ 3000 ກີບເນາະ 3000 ກີບເນາະ ສາມາດມາຝາກນຳເພິ່ນໄດ້ເນາະ ກະຊິປະມານ ເຮົາກໍໄດ້ເລີ່ມຂຶ້ນລົດເນາະ ທີ່ເດີນທາງກັບເມືອກິນເຂົ້າເນາະ ບໍ່ທັນກິນເຂົ້າ ຕອນນີ້ກະອັນ 9 ໂມງຍັງແລ້ວເນາະ ເວລາປະເທດລາວເນາະ 9 ໂມງຍັງ. ເທົ່າໃດລະ 60 ບາດ. ກະໄດ້ເດີນທາງອອກຈາກຕະຫຼາດແລ້ວເນາະ ກະຂີ່ລົດໄປເລື້ອຍໆ. ອັນນີ້ຊື່ຕະຫຼາດ ເດີ ຊື່ຕະຫຼາດເດີ. ກະເສັ້ນທາງປະເທດລາວກະຊິປະມານນີ້ເນາະ ອັນນີ້ກະເປັນເສັ້ນທາງເລກທີ 13 ເນາະ. ລົດກະຄ່ອນຂ້າງຕິດຈັກໜ່ອຍເນາະ ກະບໍ່ປານໃດເນາະ ນີ້ກະຊິປະມານນີ້ເດີ ນີ້ເສັ້ນທາງເຮົາເນາະ. ກະຊິປະມານນີ້ເນາະ ມາມື້ນີ້ກະແຂ່ງຝົນມາເນາະ ຝົນຕົກຮ່ຳເນາະ ກະປຽກຈັກໜ່ອຍເນາະ ກະເຮົາໄດ້ຊື້ເຄື່ອງເປັນທີ່ສຳເລັດເສັດສິ້ນເນາະ ເຮົາກະໄດ້ກັບເນາະ ກະຝາກອັນກົດຕິດຕາມ ແລ້ວກະກົດໄລໃຫ້ແດ່ເນາະ. ໃຜທີ່ເຫັນຄລິບນີ້ກໍຂໍໃຫ້ໂຊກດີຫຼາຍໆເນາະ ບາຍບາຍເດີ ຫາຊື້ເຄື່ອງເນາະ. ມື້ນີ້ໝົດເງິນແສນປາຍເນາະ ແສນປາຍກີບ ກໍຂໍຈົບຄລິບພຽງເທົ່ານີ້ເດີ.